ອາສາສະໝັກພະນັກງານດັບເພີງສະຫະລັດຄົນໜຶ່ງ ທີ່ຖືກໄຟໄໝ້ຢ່າງສາຫັດ ໃນເວລາເຮືອນຫຼັງໜຶ່ງທີ່ກຳລັງຖືກໄຟໄໝ້ຢູ່ນັ້ນ ໄດ້ພັງລົງອ້ອມຮອບຕົວຜູ້ກ່ຽວເມື່ອ 14 ປີກ່ອນ. ນັບແຕ່ນັ້ນມາ, ລາວໄດ້ມີຊີວິດຢູ່ພ້ອມກັບບາດແຜຢູ່ໃບໜ້າທີ່ເສຍໂສມ. ມີການຄາດໝາຍວ່າລາວອາດຈະເສຍສາຍຕາ, ຊຶ່ງໄດ້ກະຕຸ້ນໃຫ້ລາວຕັດສິນໃຈຮັບການຜ່າຕັດປ່ຽນໃບໜ້າ. ຜູ້ສື່ຂ່າວຂອງ VOA ສະລາຕິກາ ຮົກ ມີລາຍງານກ່ຽວກັບວິທີການຜ່າຕັດດັ່ງກ່າວ ຢູ່ທີ່ໂຮງໝໍໃນນະຄອນນິວຢອກ, ອັນເປັນການຜ່າຕັດທີ່ສະຫຼັບຊັບຊ້ອນທີ່ສຸດ ນັບຕັ້ງແຕ່ໄດ້ມີການຜ່າຕັດປ່ຽນແປງໃບໜ້າຄັ້ງທຳອິດໃນປະເທດຝຣັ່ງເມື່ອປີ 2005. ໄຊຈະເລີນສຸກ ຈະນຳເອົາລາຍລະອຽດມາສະເໜີທ່ານເປັນພາສາລາວ. ນາຍແພດຫຼາຍກວ່າ 100 ທ່ານ ແລະ ບັນດາພະນັກງານແພດອີກຈຳນວນໜຶ່ງ ໄດ້ມີສ່ວນຮ່ວມໃນການຜ່າຕັດທີ່ໃຊ້ເວລາ 26 ຊົ່ວໂມງ ເມື່ອເດືອນສິງຫາຜ່ານມາ ຢູ່ທີ່ສູນການແພດມະຫາວິທະຍາໄລນິວຢອກ. ການຜ່າຕັດນັ້ນໄດ້ໃຫ້ໃບໜ້າໃໝ່, ໜັງຫົວ, ຫູ ພ້ອມດ້ວຍຮູຫູທັງສອງຂ້າງ ແລະ ສ່ວນອື່ນໆ ແກ່ທ່ານ Patrick Harrison ອາຍຸ 41 ປີ. ແຕ່ສ່ວນທີ່ສຳຄັນສຸດຂອງຂັ້ນຕອນກໍແມ່ນການນຳເອົາໜັງຕາທັງສອງຂ້າງໃສ່ຄືນໃຫ້ແກ່ຄົນເຈັບ, ອີງຕາມນາຍແພດຜ່າຕັດ ທ່ານ Eduardo Rodriguez. The procedure that was performed on Patrick ຂັ້ນຕອນທີ່ໄດ້ກະທຳໄປຕໍ່ທ່ານ Patrick ແມ່ນມີຄວາມສຳຄັນຢ່າງຍິ່ງ, ແລະ ນັ້ນເປັນຄັ້ງທີໜຶ່ງທີ່ພວກເຮົາໄດ້ຜ່າຕັດປ່ຽນຮີມຕາສອງຂ້າງທີ່ທຳງານໄດ້, ເຊິ່ງເປັນສິ່ງທີ່ສຳຄັນສຳລັບການຮັກສາສາຍຕາຂອງທ່ານ Patrick. ສິ່ງທີສອງ, ຈຳນວນຂອງຈຸລັງທີ່ໄດ້ຖືກຜ່າຕັດນັ້ນ ແມ່ນບໍ່ເຄີຍຖືກຜ່າຕັດມາຫຼາຍປານນີ້. ທ່ານ Harrison ຖືກໄຟເຜົາຂັ້ນ 3, ໝາຍຄວາມວ່າເປັນການເຜົາໄໝ້ທີ່ຮ້າຍແຮງທີ່ສຸດເມື່ອປີ 2001 ໃນເວລາລາວໄດ້ເຂົ້າໄປໃນເຮືອນທີ່ຖືກໄຟໄໝ້ຢູ່ນັ້ນ ຢູ່ໃນນະຄອນ Memphis ລັດ Tennessee ແລະ ໂຄງສ້າງຢູ່ເບື້ອງເທິງພັງລົງມາໃສ່ລາວ. ການຜ່າຕັດໃບໜ້າຂອງລາວຫຼາຍກວ່າ 70 ເທື່ອກໍບໍ່ໄດ້ຊ່ວຍແຕ່ຢ່າງໃດ, ແຕ່ມັນເປັນການຢ້ານກົວວ່າລາວອາດບໍ່ສາມາດເບິ່ງພວກລູກເຕົ້າຂອງລາວ ທີ່ໄດ້ກະຕຸ້ນໃຫ້ລາວສະແຫວງຫາການຜ່າຕັດໃບໜ້າໃໝ່. ຫຼັງຈາກລໍຄອຍມາເປັນເວລາເກືອບ 1 ປີ, ສຳລັບຜູ້ບໍລິຈາກກໍມີຊາຍຄົນໜຶ່ງ ອາຍຸ 26 ປີ ຢູ່ນະຄອນນິວຢອກ ເສຍຊີວິດຈາກອຸບັດເຫດລົດຈັກ ແລະ ຄອບຄົວຂອງລາວໄດ້ຕົກລົງບໍລິຈາກໃບໜ້າຂອງລາວ. ມັນເປັນສິ່ງທີ່ຂ້າພະເຈົ້າຄິດວ່າຂ້າພະເຈົ້າຈະບໍ່ເຮັດອີກເລີຍ. ທ່ານ Harrison ຍັງຄົງຮັກສາຕົວຢູ່ໃນໂຮງໝໍ ບ່ອນທີ່ພະນັກງານແພດຕິດຕາມເບິ່ງລາວ ສຳລັບການເປັນໄປໄດ້ວ່າຈະເກີດປະຕິເສດຈຸລັງໃໝ່, ຊຶ່ງເປັນເລື່ອງທຳມະດາຫຼັງຈາກການຜ່າຕັດປ່ຽນອະໄວຍະວະ. ນາຍແພດຜ່າຕັດ ທ່ານ Rodriguez ຜູ້ນຳວິທີການຜ່າຕັດໃຫ້ທ່ານ Harrison ກ່າວວ່າ ການຜ່າຕັດປ່ຽນໃບໜ້າແມ່ນບໍ່ມີທົ່ວໄປ, ແຕ່ຄວາມຮຽກຮ້ອງຕ້ອງການມີຫຼາຍຂຶ້ນຫຼັງຈາກເກີດສົງຄາມຢູ່ໃນອີຣັກ ແລະ ອັຟການິສຖານ ບ່ອນທີ່ທະຫານຫຼາຍຄົນໄດ້ຮັບບາດເຈັບຢູ່ໃບໜ້າຢ່າງສາຫັດ. ໄຊຈະເລີນສຸກ VOA.